ສະບາຍດີເນາະ, ນີ້ຄືບົດຟຶກຫັດຂໍ້ທີ 9 ຂອງບົດທີ 2. ຂໍ້ ກ ເພິ່ນວ່າ ຈົ່ງກຳນົດຄ່າຂອງຈຳນວນຖ້ວນ A B C D E ຕາມລຳດັບ ແລະ ຢູ່ລະຫວ່າງ -3 ຫາ +2. ຢູ່ໃນລະຫວ່າງ -3 ຫາ +2 ເຮົາກໍມາແຕ້ມແກນຈຳນວນນີ້ເນາະ, -3 -2 -1 0 1 2 3 ບໍ່ເອົາ 3 ເອົາ 2 -3 -2 ນີ້ -1 ນີ້ 0 1 ນີ້ 2 ນີ້. ມີຫ້າຈຳນວນ A B C D E ຕາມລຳດັບ ຢູ່ໃນລະຫວ່າງ -3 ຫາ 2 ນີ້ ກໍຄື -3 ນີ້ 2 ນີ້ເນາະ, ແລ້ວມັນກໍມີ 1 2 3 4 1 2 3 4 ມັນມີສີ່ຈຳນວນຢູ່ທີ່ນີ້. ແລ້ວ -3 -2 -1 0 1 2 ມັນມີສີ່ຈຳນວນ. ສະນັ້ນເຮົາຈະຂຽນໄດ້ສອງຮູບແບບເນາະ, ຈະຂຽນໄດ້ A ເທົ່າ -3 B ເທົ່າ 2 ນີ້ C ເທົ່າ -1 D ເທົ່າ 0 ນີ້. D ແລ້ວກໍ E ເທົ່າ 1 ນີ້ ຫຼືວ່າເຮົາຈະຂຽນເປັນ A ເທົ່າ 2 ນີ້ B ເທົ່າ -1 C ເທົ່າ 0 D ເທົ່າ 1 E ເທົ່າ 2 ນີ້ກໍໄດ້ເນາະ. ເພາະວ່າຢູ່ໃນຄຳຖາມເພິ່ນບໍ່ໄດ້ກຳນົດວ່າມັນຈະບໍ່ເທົ່າ 3 ຫຼືບໍ່ເທົ່າ 2. ສະນັ້ນເຮົາຈະແກ້ໄດ້ໃນສອງແບບ, ແບບນີ້ກໍຄື A ເທົ່າ -3 ແລະ ແບບນີ້ກໍຄື E ເທົ່າ 2 ນີ້. ນີ້ຄືຂໍ້ ກ ແລ້ວຂໍ້ ຂ ຂໍ້ ຂ ເພິ່ນວ່າ ຈົ່ງກຳນົດຄ່າຂອງຈຳນວນຖ້ວນ x y ໂດຍວ່າ x ຫຼາຍກວ່າ 7 ໜ້ອຍກວ່າ ຫຼື ເທົ່າກັບ -6 ແລະ y ມັນໜ້ອຍກວ່າ 25 ຫຼາຍກວ່າ 23. x y ໂດຍທີ່ x ມັນຫຼາຍກວ່າ -7 ໜ້ອຍກວ່າ ຫຼື ເທົ່າກັບ -6 ແລະ y ມັນຫຼາຍກວ່າ 23 ໜ້ອຍກວ່າ 25. ຢູ່ໃນນີ້ x ຫຼາຍກວ່າ 7 ແລະ ຄຳຖາມເພິ່ນວ່າເປັນຈຳນວນຖ້ວນ, ສະນັ້ນເຮົາຈະໄດ້ x ເທົ່າ -6 ນີ້ ເພາະວ່າ x ມັນໜ້ອຍກວ່າ ຫຼື ເທົ່າກັບ -6 ສະນັ້ນ ໂຕນີ້ມັນມີຄຳວ່າເທົ່າກັບຢູ່ນຳ, ສະນັ້ນເຮົາຈະຖອນໄດ້ x ນີ້ເທົ່າ -6 ແລະ y ນີ້ມັນຫຼາຍກວ່າ 23 ແລະ ໜ້ອຍກວ່າ 25 ສະແດງວ່າມັນເປັນ 24 ເນາະ, y ເທົ່າ 24. ຂໍ້ ຄ ເພິ່ນວ່າ ຈົ່ງກຳນົດຄ່າຂອງຈຳນວນຖ້ວນ m n p ທີ່ເປັນອາບຊິດຂອງເມັດໃນແກນຈຳນວນຖ້ວນລຸ່ມນີ້. ເຮົາຈະເຫັນວ່ານີ້ເປັນ -15 -16 ສະແດງວ່ານີ້ຈະເປັນ -17 -18 ນີ້ນະ, ອັນນີ້ຈະເປັນ -14 -13 -12 -11 -10 -9. 16 17 18 15 14 13 12 11 19. ແລ້ວສະແດງວ່າອັບຊິດຂອງເມັດ M ຄືລົບ 13 N ຄືລົບ 9 P ຄືລົບ 18 ນະ. ແລະ ສຳລັບຂໍ້ນີ້ມັນກໍຈົບສ່ຳນີ້.